ມາພີ່ນ້ອງ ກາບສຸກສະບາຍດີ. ຕອນນີ້ຝົນຕົກ ລາກາຊີເຮົາເປີດໄປເບິດແລ້ວເນາະພີ່ນ້ອງ. ໂອ້ ຝົນຕົກແຮງ ລາກາຊີເຮົາເປີດໄປເບິດຕອນນີ້ເນາະ. ລົມຝົນພາຍຸມາແລ້ວພີ່ນ້ອງເອີຍ. ບໍ່ໄຫວ ບໍ່ໄຫວ ນີ້ຝົນແຮງເດ້. ໂອ້ ອ້າວແນ່ ໄດ້ຈັງຫວະລົມແຮງອັນນີ້. ປຽກເບິດລະຕູ້ນີ້ພີ່ນ້ອງເອີຍ. ໂອ້ ໂອ້ ຝົນພາເຂົ້າມາ. ໄຟກະດັບຕອນນີ້ພີ່ນ້ອງ. ປຽກເບິດລະຕູ້ບໍ່ແມັກ. ໂອ້ ໄດ້ຈັງຫວະພະອັນນີ້ພີ່ນ້ອງເອີຍ. ຕົກຊື່ໆກໍບໍ່ໄດ້ ພະນຳອັນນີ້. ໂອ້ ບໍ່ໄຫວ ບໍ່ໄຫວນີ້ ພາຍຸ. ປາ ປິວໄປຮອດໃສແລ້ວໂຕນະ. ສັງກະສີປິວໄປແລ້ວ ເຮັດສອງແຜ່ນອັນນີ້ປິວໄປເບິດແລ້ວ. ໂອ້ ຮະ ລູກເດ້ ຢ່າໃຫ້ມັນໄຫ້ເດີ. ໂອ້ ພາຍຸອັນນີ້ລົມແຮງອີ່ຫຼີນີ້. ໂອ້ ປິວໄປພຸ້ນແຫຼະ. ວ້າ ວ້າ ແຮງອີ່ຫຼີ ບ່ອນເຮົານັ່ງຫຼິ້ນພີ່ນ້ອງເອີຍ ປຽກໄປແລ້ວ. ໂອ້ຍ ບ່ອນເຮົານັ່ງຫຼິ້ນປຽກໄປແລ້ວພີ່ນ້ອງ. ບໍ່ໄຫວນີ້ລົມ ພັດທາງນີ້ກ່ອນ. ໂອ້ຍ ມື້ແລງອຶ່ງອອກຄັກໆອັນນີ້. ວ້າ ເຮົາເຮັດບັກຕ່ຳໜຶ່ງ ຝົນຍັງພາເຂົ້າມາໄດ້. ໂອ້ ໂອ້ ໂອ້ຍ ພີ່ນ້ອງ ໂອ້ ອັນຕະລາຍອີ່ຫຼີ. ປາໂທ້ ໂອ້ ອັນຕະລາຍເດ້ນີ້ ອຶ່ງຊ່ຳຊິອອກ ມື້ແລງ ອຶ່ງ ພີ່ນ້ອງ ອຶ່ງ ອຶ່ງຊ່ຳຊິອອກ. ໂອ້ ຕົກແຮງອີ່ຫຼີນີ້. ຝົນຕົກຮຳ ບ່ອນເທໃໝ່ເຮົາ ພີ່ນ້ອງເອີຍ. ລົດຟ້າ ລົດສະພານມາ. ລົດເດ້ ຝົນຕົກຮຳ ລົດໄຟຟ້າມັນຊິຕາຍ. ປາ ຂຽດກະເຕັ້ນກາງເວັນພີ່ນ້ອງ ຂຽດອອກກາງເວັນລະ ຂຽດອອກກາງເວັນ. ປາ ຝົນຕົກແຮງອີ່ຫຼີເດີພີ່ນ້ອງເດີ ແລງອາດອຶ່ງອອກພີ່ນ້ອງ ບ່ອນລະແມກດຸດດິນໃໝ່ພີ່ນ້ອງເບິ່ງເດີ. ວ້າ ເຮືອນເຮົາປຽກເບິດ. ເຮືອນບໍ່ແມ່ນປຽກເບິດແລ້ວ. ໂອ້ ພີ່ນ້ອງເອີຍ ດຽວເກັບປລັອກໄຟກ່ອນ ບັດໄຟມາ ຕອນນີ້ໄຟດັບຢູ່ເນາະ. ໄຟມາແລ້ວມັນຊິຊັອດ ເພາະວ່າໄຟຕູ້ແຊ່ນີ້ເນາະພີ່ນ້ອງ. ໄຟຈາກຕູ້ແຊ່. ໂອ້ ໂອ້ ຝົນຟ້າອາກາດບ້ານເຮົາພີ່ນ້ອງ ໂອ້ຍ ເປັນໃຈອີ່ຫຼີ ແຕ່ວ່າລົມແຮງເກີນໄປ. ໂອ້ ວິດແລ້ວພີ່ນ້ອງ ຜູ້ ວິດແລ້ວ ຜູ້ ກ້ອນນະ ເຫັນບໍ່ ມັນສະຫວ່າງແລ້ວ ເລີ່ມສະຫວ່າງໄປແລ້ວ. ນີ້ແຫຼະພີ່ນ້ອງ ຝົນຟ້າອາກາດ. ໂອ້ ອໍ ຕອນນີ້ກໍຝົນເຊົາແລ້ວພີ່ນ້ອງເອີຍ ແຕ່ວ່າຟ້າຍັງຮ້ອງຢູ່ເນາະ. ຕອນນີ້ເຮົາໃຊ້ໂກໂປຣຖ່າຍເດີພີ່ນ້ອງ ບາງຄົນອາດຈະວ່າບໍ່ຢ້ານບໍ່ຖ່າຍເນາະ ເຮົາໃຊ້ໂກໂປຣກໍຄືກ້ອງຖ່າຍຄລິບເນາະພີ່ນ້ອງ ບໍ່ແມ່ນໂທລະສັບເນາະ. ອໍ ອໍ ສັງກະສີເຮົາປິວ. ຢ້ານລິບປິວໄປໃສ່ໄຟເນາະ. ໂອ້ ພໍພີ່ນ້ອງ ນ້ຳລົ້ນໄຮ່ລົ້ນຄັນເລີຍ. ໂອ້ ປາດໄຟນະຄັບ. ປາດສາຍໄຟນະກໍບັກບໍ່ຢາກຄິດເລີຍເນາະ ສາຍໄຟໃຫຍ່ ຕຸຍລູກດຽວ ໂອ້ ປິວໄປພຸ້ນ. ອໍ ສັງກະສີເຮົາປິວໄປໃສວະ? ປິວໄປໄກເລີຍ. ໂອ້ ພີ່ນ້ອງ ອໍ ສັງກະສີເຮົາປິວໄປໃສວະ? ປິວໄປຮອດໃສວະ? ສັງກະສີປິວໄປຮອດໃສວະ? ປິວມາຮອດພຸ້ນພີ່ນ້ອງ. ວ້າ ຄວາມໄກ. ໂອ້ ກົງໄກຂອງສັງກະສີປິວມາ ພີ່ນ້ອງເອີຍ. ໂອ້ ປຸກເຮືອນນີ້ນະ. ປະໄວ້ນີ້ກ່ອນ ມື້ແລງຈຶ່ງເກັບ. ແຕ່ໂຕນີ້ຫັ້ນຕິ ສາຍໄຟໃຫຍ່ເລີຍ. ຮະ? ເຈັບໜັກເລີຍວ່າຊັ້ນ ຄັບວ່າເນາະ ຝົນພະ ຝົນມັນພະເນາະ ຄັນມັນບໍ່ພະມັນກໍຊິບໍ່ປຽກເບິດເລີຍ ເຮືອນເຮົາ. ໂອ້ຍ ຝົນພະອັນນີ້. ເຮົາຊິໄປເລາະເບິ່ງປາບືນກ່ອນ. ໄປ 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 ດຽວເອົາລູກໄປປະໃຫ້ປ້າເນາະ ມື້ແລງດຽວເຮົາຊິໄປກັບເມຍ. ອໍ ພີ່ນ້ອງ ນ້ຳໄຫຼດິນໄຫຼຫຍ້າ. ອໍ ກັບຍາມໄຮ່ຍາມນາແຫຼະພີ່ນ້ອງ. ໂອ້ ພີ່ນ້ອງເບິ່ງເອົາພຸ້ນ. ເຮົາຂີ່ລົດສາມລໍ້ມາເນາະ ປັກເຮົາວ່າຊິໄປລັກປາເບິ່ງພີ່ນ້ອງ ຢ້ານປາບືນ. ເຮົາຖືອັນນີ້ເນາະ ອັນເຂົາເອີ້ນວ່າຫຍັງວະ ແນວດັກປາສອງທາງເນາະ ຢ້ານປາບືນແລ້ວມັນຊິລອຍຂຶ້ນມານີ້ເນາະ ກັບແຫພີ່ນ້ອງ ໄປຕຶກປາ. ຫຼັງຈາກເຮົາຂຶ້ນມາແຕ່ໄຮ່ນາເນາະ ຝົນຕົກເຊົາແລ້ວພີ່ນ້ອງ ເຮົາກໍຊິຂຶ້ນເບິ່ງຫຼັງຄາເຮົາ. ອໍ ພີ່ນ້ອງເອີຍ ປືດໄປຄັກອີ່ຫຼີ. ໂອ້ ພີ່ນ້ອງ ສັງກະສີທີ່ເຮົາປົກສອງຊັ້ນເນາະ ຊັ້ນທີໜຶ່ງນະ ຄືສັງກະສີຂາວ ຊັ້ນທີສອງສັງກະສີແດງ. ເຮົາປົກກັນຮ້ອນແດ່ ແລ້ວກະກັນນ້ຳຊຶມແດ່ ແຕ່ວ່າພາຍຸເຂົ້າເນາະພີ່ນ້ອງ. ໂອ້ ປືດໄປເບິດຂາດເນາະ ໃຄແນ່ມັນລົງລຸ່ມພຸ້ນ ແຕ່ວ່າສາຍກ້ອງອັນນີ້ເຮົາ